ກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກເມືອງງາ ຄັ້ງທີ 2 ສະໄໝທີ 11 ໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 5 ເດືອນກຸມພາ ປີ 2020 ນີ້. ກອງປະຊຸມດັ່ງກ່າວຈັດຂຶ້ນຢູ່ທີ່ສະໂມສອນຂອງເມືອງ ໂດຍການເປັນປະທານຂອງສະຫາຍ ນາງ ມະນີຈັນ ວິລະຈິດ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງງາ, ເປັນກຽດເຂົ້າຮ່ວມຂອງສະຫາຍ ບຸນຄົງ ຫຼ້າຈຽມພອນ ຄະນະປະຈຳພັກແຂວງ, ປະທານອົງການກວດກາພັກລັດແຂວງອຸດົມໄຊ, ມີບັນດາສະຫາຍຄະນະປະຈຳພັກເມືອງ, ກຳມະການພັກເມືອງ, ອະດີດການນຳ, ຫົວໜ້າຄະນະຫ້ອງການອ້ອມຂ້າງ. ໃນກອງປະຊຸມ, ສະຫາຍ ນາງ ມະນີຈັນ ວິລະຈິດ ປະທານກອງປະຊຸມໄດ້ກ່າວເປີດກອງປະຊຸມຢ່າງເປັນທາງການ, ມີບາງຕອນສະຫາຍໄດ້ກ່າວວ່າ: ບັນດາທ່ານທີ່ນັບຖື, ກອງປະຊຸມຂອງພວກເຮົາຄັ້ງນີ້ຈະໄດ້ພ້ອມກັນຮັບຮູ້ກ່ຽວກັບການແບ່ງຄວາມຮັບຜິດຊອບໃຫ້ແກ່ຄະນະບໍລິຫານງານພັກເມືອງຊຸດທີ 11, ພ້ອມນັ້ນກໍຈະໄດ້ຄົ້ນຄວ້າພິຈາລະນາ ແລະ ຮັບຮອງບາງດ້ານທີ່ສຳຄັນດັ່ງນີ້. ໜຶ່ງ, ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການຮັບຮອງຄະນະບໍລິຫານງານພັກເມືອງຊຸດທີ 11. ສອງ, ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ ວ່າດ້ວຍການແຕ່ງຕັ້ງເຈົ້າເມືອງ ແລະ ຮອງເຈົ້າເມືອງເມືອງງາ. ສາມ, ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການແບ່ງຄວາມຮັບຜິດຊອບໃຫ້ແກ່ຄະນະບໍລິຫານງານພັກເມືອງຊຸດທີ 11. ສີ່, ຜ່ານມະຕິຕົກລົງວ່າດ້ວຍການບັນຈຸຊັບຊ້ອນພະນັກງານນຳພາຄຸ້ມຄອງຕຳແໜ່ງປະເພດ 4 ແລະ ປະເພດ 5. ພ້ອມກັນນັ້ນຈະໄດ້ພ້ອມກັນປະກອບຄວາມເຫັນ ແລະ ຮັບຮອງເອົາຮ່າງຂໍ້ກຳນົດວ່າດ້ວຍທີ່ຕັ້ງ, ພາລະບົດບາດ, ຂອບເຂດສິດ, ໜ້າທີ່ ແລະ ແບບແຜນວິທີເຮັດວຽກຂອງຄະນະບໍລິຫານງານພັກເມືອງຊຸດທີ 11, ແຜນດຳເນີນງານຂອງຄະນະບໍລິຫານງານພັກເມືອງ ແລະ ຮ່າງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມຄັ້ງທີ 3 2020 ເຖິງ 2024. ກອງປະຊຸມຄັ້ງນີ້ແມ່ນໄດ້ຮັບຟັງການລາຍງານບັນດາເອກະສານທີ່ສຳຄັນ ເປັນຕົ້ນແມ່ນມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການຮັບຮອງເອົາຄະນະບໍລິຫານງານພັກເມືອງງາສະໄໝທີ 11 ຈຳນວນ 23 ສະຫາຍ, ຂໍ້ຕົກລົງແຕ່ງຕັ້ງເຈົ້າເມືອງເມືອງງາ, ຮອງເຈົ້າເມືອງ ແລະ ມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການແບ່ງຄວາມຮັບຜິດຊອບໃຫ້ຄະນະບໍລິຫານງານພັກເມືອງ, ມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການບັນຈຸຊັບຊ້ອນພະນັກງານນຳພາຄຸ້ມຄອງຕຳແໜ່ງປະເພດ 4 ປະເພດ 5 ແລະ ມະຕິຕົກລົງວ່າດ້ວຍການແຕ່ງຕັ້ງເລຂາຄະນະພັກຮາກຖານກຸ່ມບ້ານຊຸດໃໝ່. ກອງປະຊຸມແມ່ນໄດ້ພ້ອມກັນກຳນົດທີ່ຕັ້ງ, ພາລະບົດບາດ, ໜ້າທີ່, ຂອບເຂດສິດ ແລະ ແບບແຜນການເຮັດວຽກ, ແຜນດຳເນີນງານຂອງຄະນະບໍລິຫານງານພັກເມືອງສະໄໝທີ 11 ແລະ ພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນຢ່າງພາວະວິໄສ ຕໍ່ເອກະສານຜັນຂະຫຍາຍບັນດາທິດທາງ, ຕົ້ນຕໍ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ, ພ້ອມທັງຮັບຟັງການແກ້ໄຂຂໍ້ຂ້ອງໃຈ. ໃນກອງປະຊຸມໄດ້ຮັບຟັງຄຳໂອ້ລົມຂອງສະຫາຍ ບຸນຄົງ ຫຼ້າຈຽມພອນ ຄະນະປະຈຳພັກແຂວງ, ປະທານອົງການກວດກາພັກລັດແຂວງອຸດົມໄຊ, ເຊິ່ງສະຫາຍໄດ້ກ່າວຄຳຍ້ອງຍໍຊົມເຊີຍຕໍ່ກອງປະຊຸມດັ່ງກ່າວ, ທັງຕີລາຄາສູງຕໍ່ການດຳເນີນກອງປະຊຸມຄົບຄະນະບໍລິຫານງານພັກເມືອງງາ ຄັ້ງທີ 2 ສະໄໝທີ 11 ໃນການຈັດຕັ້ງປະຕິບັດຄາດໝາຍສູ້ຊົນ 5 ປີຕໍ່ໜ້າ ແລະ ເນັ້ນໜັກບັນຫາສຳຄັນໃນການຈັດຕັ້ງປະຕິບັດວຽກງານຕ່າງໆ. ມີບາງຕອນສະຫາຍໄດ້ກ່າວວ່າ: ໃນນີ້ສ່ວນຕົວຂ້າພະເຈົ້າກໍຂໍຕີລາຄາສູງ ແສດງຄວາມຍ້ອງຍໍຊົມເຊີຍໃຫ້ສະຫາຍເນາະ ທີ່ທາງຄະນະປະຈຳພັກເມືອງ ກໍໄດ້ມີຄວາມພະຍາຍາມ ພາຍຫຼັງສຳເລັດກອງປະຊຸມ ກໍໄດ້ມີການປຶກສາຫາລື ມີການຄົ້ນຄວ້າ ສືບຕໍ່ຜັນຂະຫຍາຍວຽກງານດັ່ງກ່າວນີ້ ເຊິ່ງເຮັດໃຫ້ກອງປະຊຸມຂອງເຮົາມາຮອດມື້ນີ້ ກໍສາມາດບັນຈຸຊັບຊ້ອນໜ້າທີ່ວຽກງານທີ່ແກ່ແຕ່ລະສະຫາຍຄະນະບໍລິຫານງານພັກເມືອງ ຄົ້ນຄວ້າການບັນຈຸປັບປຸງກົງຈັກການຈັດຕັ້ງຢູ່ໃນເມືອງຂອງເຮົານີ້ ກໍຖືວ່າໄດ້ສຳເລັດເນາະ ໄດ້ປະກາດ ໄດ້ຮັບຮອງ. ອັນນີ້ມັນແມ່ນຄວາມຮັບຜິດຊອບ ມັນແມ່ນຄວາມເອົາໃຈໃສ່ຂອງບັນດາສະຫາຍຄະນະພັກ ຄະນະນຳເມືອງງາຂອງເຮົາ. ໃນໂອກາດນີ້ ສະຫາຍຍັງໄດ້ຮຽກຮ້ອງໃຫ້ຄະນະພັກອົງການປົກຄອງເມືອງ ໃຫ້ຕັ້ງໜ້າຈັດຕັ້ງປະຕິບັດບັນດາຄາດໝາຍ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກເມືອງງາ ໃຫ້ມີຜົນສຳເລັດ.